ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ ກອງໝໍ້ ຮຽບຮ້ອຍ. ເຮີ້ຍ ໂຕໃຫຍ່ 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 ກອງໝໍ້ອີກແລ້ວ. ອໍ ໂຕໃຫຍ່ເດ. ມາແລ້ວພີ່ນ້ອງເອີຍນີ້ ດົນໆເທື່ອແລ້ວຈຶ່ງໄດ້ນີ້. ສະບາຍດີພີ່ນ້ອງ ສະບາຍດີເບິດທຸກຄົນ ສະບາຍດີຕອນເຊົ້າໆ ແລະກະສະບາຍດີຕອນສຸດທ້າຍຂອງການຢູ່ປ່າ. ຕອນນີ້ກະປະຈຳທີ່ແລ້ວເດ້ ແຕ່ລະຄົນກະໃຫ້ສອງຄົນຢູ່ລຸ່ມ ແຕ່ວ່າຢູ່ຄົນລະບ່ອນ ແລ້ວບໍ່ຍັງມາດັກຢູ່ເທິງ. ເອົາ ໄປລອງເບິ່ງມື້ນີ້ຕອນເຊົ້າພີ່ນ້ອງ ວ່າຊິໝານຫຼືບໍ່ ຊິແກະໂຕໄດ້ຫຼືບໍ່ ຊິໄດ້ພໍຫຍັງແດ່. ໄປຕິດຕາມເບິ່ງກັນເນາະ ເລີ່ມແຈ້ງແລ້ວ. ກໍເຂົ້າບໍ່ຫຼາຍຊ້ຳ ເຫັນເຂົ້າແຕ່ສາມໂຕ ໄດ້ຍິງໂຕດຽວ ນົກໂຕໜຶ່ງ ກະຮອກໂຕໜຶ່ງ. ຄາຍຫັ້ນມັນຢູ່ງ່າງອື່ນ ມັນແນມຫາບໍ່ເຫັນ ເຫັນຢູ່ມັນຕີງ ແຕ່ບໍ່ເຫັນໂຕກະຮອກ ອອກໄປເບິດແລ້ວ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ ກອງໝໍ້ ບໍ່ຮຽງກັນໃຈຍິງນີ້ ເປັນຊົ່ວໂມງພີ່ນ້ອງເອີຍ. ເຂົ້າແຕ່ເຊົ້າໆອີ່ຫຼີ ນີ້ ເບິ່ງ ຫາງຍັງດີເລີຍນີ້. ໂອ້ ໂຕບັກໃຫຍ່ອີ່ຫຼີພຸ້ນ ຍັງດີຢູ່. ບາດດຽວຈອດເລີຍ ມັນກຳລັງຊິອອກ ມັນກິນອີ່ມແລ້ວແຕ່ມື້ເຊົ້ານີ້. ໂອ້ ໂຕຜູ້ຂະໜາດນີ້ ຕອກໃສ່ເອິກ ໂອ້ ບໍ່ເຫຼືອ. ມາແລ້ວພີ່ນ້ອງ ຍັງດີຢູ່. ບໍ່ຄິດວ່າຊິໄດ້ ຂອງໝໍ້ຕາເຫັນມື້ນັ້ນແຫຼະນີ້. ຄືຕອນນີ້ນັ້ນ ບໍ່ຮຽງຍິງໄດ້ສາມໂຕແລ້ວ ຮອກໂຕໜຶ່ງ, ນົກກະລາງໂຕໜຶ່ງ ແລ້ວກະໂຮງໝໍໂຕໜຶ່ງ. ໄດ້ຄົນລະຢ່າງກັບບ່າງນ້ອຍມື້ເຊົ້ານີ້ໂຕໜຶ່ງ. ກະຮອກມັນຈະເຂົ້າຢູ່, ນົກຈະເຂົ້າຢູ່, ແຕ່ມັນຢ້ານກະໂຮງໝໍນີ້ແຫຼະ. ລັກອີ່ຫຼີເດ້ມັນເຂົ້າ. ໂອ້ຍ ຢ້ານບໍ່ຢູ່. ໂຕໃຫຍ່ສຸດເລີຍ. ແຄ່ນີ້ໄດ້ກະຮອກນີ້ເດ້. ໂອ້ ໝານແລ້ວ. ໂອ້ ຍັງບໍ່ຄິດວ່າຊິໄດ້ຊ້ຳ ເພາະວ່າມັນກຳລັງຊິອອກມາກິນອີ່ມແລ້ວ. ມັນເຂົ້າມາແຕ່ເຊົ້າໆ ເຂົ້າມາພ້ອມກັບນົກ ພ້ອມກັບກະຮອກແຕ່ເຊົ້າເລີຍ. ບາດແລ້ວມັນພຸ້ນ ນີ້ ກະໂດດຈາກປາຍນັ້ນແລ່ນໃສ່ໄມ້ເປື່ອຍ ແລ້ວມັນຊິອອກວິດແລ້ວໃດ໋. ບໍ່ເຫັນຈຳເປັນເລີຍ ກໍເລີຍຍິງໃສ່ເອິກເລີຍ. ບັດຊິໄດ້ນະບໍ່ຍາກ ໂຕໃຫຍ່ສຸດເລີຍ. ຕອນນີ້ກໍພາກັນຫຼີ ພາກັນດັກ. ສ່ວນຫຼາຍມັນເຂົ້າງ່ານີ້ ແລ້ວກໍເຂົ້າງ່າທາງພຸ້ນ. ໄດ້ກະຮອກເພີ່ມອີກໂຕໜຶ່ງ. ສັດສ່ວນຫຼາຍມັນເຂົ້າງ່ານັ້ນ. ບໍ່ເຫັນຊິແຫຍ່ບ່ອນຢູ່ກ່ອນ. ນົກເປົ່າບໍ່ໄດ້ຍິງຈັກບາດເລີຍ ມັນເຂົ້າງ່ານັ້ນເບິດ. ຮຽບຮ້ອຍ. ເຮີ້ຍ ໂຕໃຫຍ່ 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 ໂຮງໝໍອີກແລ້ວ. ອໍ ໂຕໃຫຍ່ເດ ຍັງບໍ່ທັນຕາຍ. ເອົາ ໄປເບິ່ງກ່ອນ. ໂອ້ຍ ມາແລ້ວເດ ມັນສອງແຕ້ມແລ້ວ. ໂອ້ ໃຫຍ່ກວ່າເມື່ອກີ້ນີ້ອີກ. ໂອ້ ມາສອງແຕ້ມເລີຍ. ຖືວ່າໄດ້ຫຼາຍແຕ້ມຢູ່ເດ້ນີ້. ກະຮອກສອງ ນັ້ນ ກະຮອກສອງແຕ້ມ ບ່າງນ້ອຍແຕ້ມໜຶ່ງ ນົກກະດູກສອງ ກະລາງໜຶ່ງ ນົກກະລາງ. ຄືກະຮອກນີ້ເຂົ້າມາຕະຫຼອດ ເຂົ້າມາເລື້ອຍໆ ເລື້ອຍໆ ດົນໆ ເຂົ້າມາ ດົນໆ ເຂົ້າມາ ແຕ່ວ່າເຮົາໄດ້ຫຼາຍຢ່າງນະ ເຮົາກະຊິພໍກ່ອນ ແລະ ອີກຢ່າງມັນກະຫຼາຍງ່ານະ ມັນຢູ່ງ່ານີ້ ຄິດວ່າສ່ຳນີ້ກະໂອເຄແລ້ວ. ອາຫານເຮົາຢູ່ພຸ້ນກະຍັງ ເພາະວ່າມາສາມຄົນກະກິນບໍ່ຫຼາຍແຕ່ລະມື້ ມື້ລະໂຕສອງໂຕ ຫຼັກໆກະກິນແຕ່ນົກ. ໂອ້ ສຽງນົກຍັງສະໜັ່ນຫວັ່ນໄຫວຢູ່ ສຽງນົກສັງການີ້ຄືບໍ່ຮຽງບໍ່ໄດ້ຍິງ ສັງກາ ນົກສັງກາ ຫຼືວ່ານົກສາລິການີ້ເຮົາຈະບໍ່ໄດ້ຍິງ ເພາະເປັນ ເບິ່ງໜຶ່ງກໍເປັນນົກປະດັບແບບໜຶ່ງນະ ທີ່ວ່າສາມາດດັດເວົ້າເປັນສຽງຄົນໄດ້ນະ ຄືເອີ້ນພໍ່ເອີ້ນແມ່ເອີ້ນຫຍັງໄດ້ນີ້ ເຫັນເຂົາເຈົ້າລ້ຽງ ເຮົາຈະບໍ່ຍິງ ມັນງາມນະ ມັນເປັນຕາແພງເວລາລ້ຽງເວລາຫຍັງ. ແຖວນີ້ກະກົກໄຮກົກໜຶ່ງ ແລະ ຢູ່ພຸ້ນກະກົກໄຮກົກໜຶ່ງ ແລະ ພຸ້ນ ທາງພຸ້ນກະມີກົກໄຮກົກໜຶ່ງອີກ ທາງພຸ້ນນະ. ມານ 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 ມານແລ້ວພີ່ນ້ອງເອີຍນີ້ ດົນໆເທື່ອໄດ້ຈັ່ງໃດນີ້. ປີນີ້ບໍ່ຮຽງໄດ້ເທົ່າໃດວ່າ ໄດ້ໂຕທີສາມ ມາກັບແມ່ດອງໄດ້ໂຕໜຶ່ງ ແຕ່ວ່າກໍໜ້າຈະຊ່ຳໆນີ້ແຫຼະ. ແລ້ວກໍປີກາຍນີ້ກໍໄດ້ ຂຶ້ນກັບສ່ຽວ ຂຶ້ນໄປທາງພຸ້ນກໍໄດ້. ອັນນີ້ກໍຢ່າວ່າຈັ່ງຊີ້ພີ່ນ້ອງເອີຍ ມັນເປັນວິຖີຊີວິດການຫາຢູ່ຫາກິນຂອງເຮົານະ ກໍເຂົ້າໃຈຢູ່ ແຕ່ວ່າເຮັດແນວໃດ ຄັນບໍ່ຫາພັດບໍ່ໄດ້ແນວກິນ ຄັນບໍ່ຫາພັດບໍ່ມີຫຍັງກິນນະ. ອາໄສເງິນຊື້ເງິນກໍມັນຫາຍາກ ກໍອາໄສທຳມະຊາດນັ້ນແຫຼະຊ່ວຍ. ກໍເຮົາກໍພະຍາຍາມຫຼີກລ່ຽງຄືກັນ ອັນໃດທີ່ວ່າມັນມີໜ້ອຍອີ່ຫຼີ ແລ້ວກໍຫຼັກໆຄືເປັນນົກປະດັບ ຄືແບບນີ້ ເຮົາກໍບໍ່ຍິງມັນ. ບັກໄຮນີ້ບໍ່ຮຽງຄິດວ່າຍັງບໍ່ທັນສຸກປານໃດ ມາເບິ່ງ ໂອ້ ສຸກຄັກອີ່ຫຼີ ສຸກຄັກເຕັມຕົ້ນເລີຍ ນີ້ ໃຫຍ່ອີ່ຫຼີເດ້ນີ້. ມັນໜ້າຈະເບິດໄວຢູ່ ຄັນສັດໃຫຍ່ເຂົ້າ. ແຕ່ວ່າມື້ນີ້ບໍ່ເຫັນລີງຂາແດງໃຫຍ່ໆ ເຫັນແຕ່ກະຮອກໝໍ. ອັນນີ້ຄືສຸກຄັກແລ້ວ ຄັນມັນດຳໆແລ້ວມັນຢາກເນົ່າ. ຕົ້ນສະຢູ່ ກະຮອກກະເຂົ້າທາງນີ້ນຳມື້ເຊົ້ານີ້. ກະຮອກນີ້ໄດ້ຍິ່ງໜ້ອຍ ເພາະມັນເຂົ້າຫຼັກພວກນີ້. ອັນນີ້ເລີ່ມສຸກເຕັມທີ່ໂຕນີ້ ແຕ່ຄັນເກີນນີ້ມັນກະຊິອອກສີດຳ ກະຖືວ່າມັນຢາກເນົ່າແລ້ວ ຄັນອອກສີດຳນະ. ຄັນມາແລ້ວເອົາກັບມາ ມາວາງໄວ້ເທົ່ານີ້ ເພາະມື້ຄືນນີ້ນະ ໜູຫຼາຍອີ່ຫຼີ ສຽງໜູນະ ຊຸກໆແຊັກໆ ເທົ່ານີ້ ຄືນນີ້ນະ ເບິດຄືນ. ແລ້ວກະໃກ້ຊິແຈ້ງແຫຼະ ກະບໍ່ໄດ້ໃກ້ຊິແຈ້ງນະ ເດືອນດັບປະມານ 12 ໂມງ ບໍ່ເຫັນໄດ້ຍິນ ເພາະວ່ານອນຫັ້ນ ນອນມາເປຫັ້ນ ແລ້ວມັນເວີນໄປທາງນັ້ນນີ້ ມາຮອດພີ້ ແລ້ວກະເວີນມາທາງພີ້ ຮອດພີ້ ເພາະໝ່ອງກາງເຮົາຢູ່ນີ້ ເຮົາຈູດອັນທູບໄລ່ຍຸງນະ ມັນກະເລີຍມີກິ່ນ ມັນຈະເວີນໄປທາງນັ້ນ ແລ້ວກະມາທາງນີ້ເບິດຄືນເລີຍນະ ຈົນເກືອບແຈ້ງ ຈົນ 5 ໂມງພຸ້ນແຫຼະ ມັນຈຶ່ງເຊົາ. ບໍ່ຮຽງຢູ່ໃນຫັ້ນເບິດໜຶ່ງນະ ມາເນື່ອງ ບັດເຫັນເປັນໂຕຮ້ອນ ແຕ່ວ່າມັນບໍ່ຄ່ອຍແນໄຟສາຍ ແລ້ວກະບໍ່ຢຸດ ອັນນະ ບໍ່ຢຸດບໍ່ນິ່ງ ມັນກະໄປຕະຫຼອດ ກະເລີຍຍິງບໍ່ທັນ. ແຕ່ຄັນພວກອັນປີກຂ້າງໜ້າຈະໄດ້ຍິງຢູ່ ໜ້າຈະທັນຢູ່. ສົມກັບຄວາມຕັ້ງໃຈຂອງເຮົາພີ່ນ້ອງເອີຍ ແລ້ວກະສົມກັບຄວາມລຳບາກຂອງເຮົາ ເພາະວ່າມື້ຄືນນີ້ນີ້ ບໍ່ຮຽງບໍ່ໄດ້ນອນເບິດຄືນເລີຍ. ສັງເກດເບິ່ງສີໜ້ານີ້ກະຊິເມື່ອຍໆນະພີ່ນ້ອງເອີຍ ຂຶ້ນມາຈາກພຸ້ນນະ ກວ່າຈະມາຮອດນີ້ນະ ພໍດີ 11 ໂມງປາຍ ມາຮອດນີ້ ຈັ່ງໄດ້ພັກຜ່ອນນອນມື້ຄືນນີ້. ແລ້ວກະບໍ່ຮຽງຈະບໍ່ໄດ້ນອນເລີຍ ມີແຕ່ນ້ອງສອງຄົນເພິ່ນພາກັນນອນ ບໍ່ຮຽງກະບໍ່ໄດ້ນອນເລີຍ. ມັນໄດ້ຍິນສຽງໝາກໄຮຕົກ ກະການເບິ່ງແນມເບິ່ງ ຮູ້ບໍ່ ມັນບໍ່ຄ່ອຍແນມໄຟສາຍ ເພາະວ່າໄຟສາຍມັນເປັນສີຂາວນະ ມັນບໍ່ແນມເລີຍມື້ຄືນນີ້ ໄຟສາຍສີເຫຼືອງນະເບິດ. ບາງກະຈົນແບບ ຈົນຊິແຈ້ງແລ້ວຈຶ່ງໄດ້ນະ ເຫັນໂຕມັນເລີຍ. ເປັນໝາກໄຮໃຫຍ່ນະ ບໍ່ຮູ້ວ່າເຂົາຈະເອີ້ນວ່າໄຮໝາກມີບໍ່. ທຸກຄັ້ງທີ່ມີໝາກໄຮນີ້ແຫຼະ ມັນຈະມີສັດໃຫຍ່ເຂົ້າມາຫຼາຍ. ແຕ່ບໍ່ຮຽງກະບໍ່ເຂົ້າໃຈ ເພາະວ່າງາໂຕນີ້ນະສຸກກ່ອນໝູ່ ແລະງາໂຕນັ້ນຕອນຂຶ້ນມາກັບພໍ່ສ່ຽວຫັ້ນ ບໍ່ຮຽງດັກຂຶ້ນມາກັບ ອອກມາປ່າຊ່ວງນັ້ນນະ. ແລ້ວກະຂ້າງນີ້ນະຫາກະສຸກ ແລະຂ້າງນັ້ນມັນຢາກເບິດແລ້ວ. ມັນເປັນແບບນີ້ນະ ບໍ່ເຂົ້າໃຈວ່າມັນຄືສຸກຫຼາຍຄັ້ງຫຼາຍຮອບ ທັງໆທີ່ກົກດຽວລຳດຽວ. ນີ້ບໍ່ຮຽງຢືນອັນນີ້ມື້ຄືນນີ້ ອັນຮ້ອນນະແທ້ນັ້ນມາຢູ່ນະ ແລ່ນໄປແລ່ນມາ. ສຽງນີ້ຈັກກະມີສຽງພານນະບໍ່ຈັກ ເພາະວ່າພານຮ້ອງກະຫວ່າງນີ້ໂລດ ແລ້ວກະແລ່ນກະຄືແລ່ນໄປ ຊຸບໆໆໆ ແລ້ວກະມັນຢຸດເປັນບາດ ແລ້ວກະດົນໆມາກະຊຸບໆໆ ແບບນີ້ນະ. ແຖວໆນັ້ນແຫຼະສ່ວນຫຼາຍນະ ສັດໃຫຍ່ ຫາກເຮົາກະບໍ່ໄດ້ຊຳນານ. ມື້ຄືນນີ້ຂຶ້ນມາຮອດເທົ່ານີ້ ຂຶ້ນມາແຕ່ຫ້ວຍ ມາຮອດພີ້ ມາຊອດໝ່ອງໃດບັງຫຼົວ ບັງຫຼົວໜ້າຈະຢູ່ໂກນ ມັນບໍ່ຈັກຕອນໃດນະ ໂກນມັນເປື່ອຍນະ. ຂາຂຶ້ນມາກະພໍແຮງກວ່າຊິຮອດ ຂາລົງກະກວ່າຊິຮອດເຊ. ມື້ຄືນນີ້ແຮງເມື່ອຍຄັກເລີຍ ຍ່າງຕາມຊາຍຫ້ວຍ. ລົງມາກະໄດ້ເຄິ່ງໜຶ່ງ. ໂອ້ ພາກັນຢາກເຂົ້າ. ບ່ອນໃດເປັນດົງໄຄແດ່ເດ້ ມັນຈຶ່ງບໍ່ຮ້ອນ ບໍ່ເອົາ. ມັນມີຄວາມຊື້ນ. ຂາລົງລະລົງເລື້ອຍໆ ຂາຂຶ້ນລະຂຶ້ນ ຂຶ້ນ ຂຶ້ນ ຂຶ້ນເປັນຈັງຫວະ. ໄວລຸ້ນພາກັນເມື່ອຍບັດນີ້ ພັກຜ່ອນກ່ອນເນາະ ເກັບແຮງກ່ອນ. ໂອ້ຍ ໄວລຸ້ນຍັງເມື່ອຍຢູ່ ແຕ່ຫາກ 17 ປີມັນເມື່ອຍລະ. ເມື່ອຍແລ້ວ ຜູ້ນີ້ບໍ່ໄປແລ້ວ. ບັດໄປຫຼິ້ນຜູ້ສາວເດ້ ບໍ່ເມື່ອຍບໍ່? ບໍ່ເມື່ອຍ ຂີ່ລົດ. ບໍ່ ຢູ່ເຮືອນເຮັດວຽກຫຍັງແຕ່ລະມື້? ກົນມັນ. ກົນມັນ ໄດ້ຫຼາຍບໍ່ປີນີ້? ໂອ້ ບໍ່ໄດ້ຫຼາຍ ມັນບໍ່ງາມ. ເອີ ມັນບໍ່ງາມ. ກົນແລ້ວໄປແລ້ວຫຼືຍັງ? ແລ້ວ. ເອີ ສຽງຫຍັງ? ໂອ້ ນ້ອງ ຍ່າງມາຮອດກົກໄຮ ກົກໄຮແຄມເຊ ແຄມຫ້ວຍ ມີກະຮອກໂຕໜຶ່ງ ລູກເປົ້າສອງໂຕ ຍິງບໍ່ທັນ. ສັດເຂົ້າຫຼາຍຄືກັນຢູ່ພີ້ນະ ແຕ່ວ່າຮອກໝໍນະບໍ່ເຫັນປີນີ້ນະ ເຫັນແຕ່ກະຮອກ ນົກ ກະເລັນ ກະແຕ ແລ້ວກະພວກກະຈອນ ພວກກະໄນພຸ້ນ ເຫັນຢູ່ຊັ້ນ. ຄັນມາຮອບໜ້າຊິເອົາກັບມາໃສ່. ອັນນີ້ນະປະມານຫ້າມື້ນະ ຍັງບໍ່ທັນເບິດດອກ ແຕ່ວ່າຢູ່ເທິງນະສູງສຸດສາມມື້. ພາກັນຢາກເຂົ້າຕອນນີ້ ພໍດີຮອດພີ້ນະ ໜ້າຈະປະມານ 11 ໂມງ 12 ໂມງຫຍັງປະມານນີ້ແຫຼະ. ກິນເຂົ້າແລ້ວກະກູມອງ ກູມອງແລ້ວກະລົງໄປຮັບນາຍພານຮອນ. ເພິ່ນນະບໍ່ມີເຮືອ ມີເຮືອແຕ່ບໍ່ມີຈັກ ຈັກເພິ່ນນະເຂົາເຈົ້າລັກແລ້ວ ກະເລີຍຂໍມານຳເຮົານະ ເຮົາກະໄປຮັບໄປສົ່ງເພິ່ນ ບັກໄກໆເລີຍ ເຄິ່ງໜຶ່ງແຕ່ນີ້ຫາແກ້ງລີນພຸ້ນແຫຼະ. ໜໍ່ໄມ້ກະເປັນຕາສະອອນເບິ່ງ ໜໍ່ນັ່ງດິນ ໂອ້ ຂາວໆເລີຍນີ້ ເສຍດາຍບໍ່ມີສຽມ ບໍ່ມີໜໍ່ ທັງໆທີ່ຕົວເອງເມື່ອຍ ແລ້ວກະບໍ່ຫ່ຽວບໍ່ມັກກິນໜໍ່ໄມ້ ແຕ່ວ່າແມ່ສັ່ງຕ້ອງຈັດໃຫ້. ໜໍ່ໄມ້ນະ ຄັນເພິ່ນບໍ່ເອົານະ ຫຼາຍແທ້ຫຼາຍວ່າເດ້ໜໍ່ໄມ້ ມີແຕ່ໜໍ່ໄມ້ ຫ້າກໍໂຕນີ້ເຕັມເບິດ ແຕ່ເພິ່ນເອົາມື້ວານນີ້ນະ ທີມງານຄົນປ່າກໍໄດ້ ຫຼືວ່າເອີ້ນພາບຣູກໍໄດ້ ທີ່ອັນອ້າຍດອງມັກໄປຖ່າຍນະ ເພິ່ນມາໃສ່ມອງວານນີ້ ແລ້ວເພິ່ນເຫັນ ເພິ່ນກໍເອົາເບິດ ເມືອຖົງໜຶ່ງ ແລ້ວບໍ່ຮຽງຊິມາຫາເລັມເອົາໂຕວ່າເພິ່ນເອົາບໍ່ເບິດ ພໍໃຫ້ແມ່ເມືອຕົ້ມເມືອແກງ ໄດ້ສ່ຳໃດເອົາສ່ຳນັ້ນ. ໜໍ່ໄມ້ເຂົາເຈົ້າເອົາເບິດແລ້ວ ໂອ້ຍ ຮ້ອນເດ. ເດ້ ໜໍ່ໄມ້ນີ້ ຈັກນາງດິນ ຈັກນາງດາວ ເອົາໄປເລີຍນີ້. ຜົນງານບໍ່ເຮັງເອົານີ້ ເອົາໜ້ອຍໜຶ່ງ ບໍ່ຮອດຊົ່ວໂມງ ເອົາປະມານ 10 ປາຍ 20 ນາທີນີ້ແຫຼະ ກໍພໍໄດ້ແກງຢູ່ ໃຫ້ແມ່ລາວແກງ ລາວມັກ. ສ່ວນບໍ່ຮຽງນັ້ນກິນຄືກັນ ຈຳເປັນອີ່ຫຼີຈັ່ງກິນ ຄັນບໍ່ແລ້ວບໍ່ຄ່ອຍມັກໜໍ່ໄມ້ປານໃດ ບໍ່ຖືກກັບກະເພາະ ກິນມາແລ້ວເຈັບໂລດ. ດຽວນີ້ຂຸດເອົາ ຄັນໄດ້ໜໍ່ໄດ້ສຽມກໍຊິໄດ້ຢູ່ ໜໍ່ຂາວໆ. ແມ່ວ່າຫວານໆ ຫວ່າງແລ້ວນີ້ ບໍ່ພາງກັບບໍ່ເຮັງເອົາຕອນມາຕອນ ເບິ່ງອັນນະ ຄວາມຢາກເຂົ້າອັນນີ້ ຕັ້ງໝໍ້ກໍບໍ່ຖືກ ຂຽງງຽງຢູ່. ພົດຮຽບຮ້ອຍ ແກງກະຮອກໂຕເຄິ່ງ ກະຮອກໂຕປີ້ງສຸກ. ຜູ້ໃດກໍຖ້າບໍ່ໄດ້ ຜູ້ໃດກໍຖ້າບໍ່ໄຫວແລ້ວ ພາກັນຢາກເຂົ້າຢາກນຳຕອນນີ້. ຕອນນີ້ 12 ໂມງ 12 ໂມງປາຍ ກິນເຂົ້າແລ້ວກໍກູ້ມອງ ກູ້ມອງແລ້ວກໍລົງໄປຮັບນາຍພານອີກ. ໂອ້ຍ ພີ່ນ້ອງເອີຍ ນ້ຳມັນກໍເບິດນີ້ ພາຍເຮືອເມືອບ້ານນີ້ ໜ້າຈະມື້ອື່ນພຸ້ນແຫຼະຮອດ. ຄັນມີຊາວບ້ານໃຄດອກ ຂໍຊື້ນຳເຂົາ ນ້ຳມັນກໍແພງ. ແຕ່ບໍ່ຮຽງລາວຄິດວ່າລາວນະນອນໃກ້ກັບເຮົາແຖວນີ້ ບໍ່ຮູ້ວ່າລາວໄປນອນຕິດໜ້າເຂື່ອນ ພໍແຮງແຕ່ນີ້ໄປນະ ຊົ່ວໂມງປາຍໄປກັບ. ມື້ສຸດທ້າຍກິນຝີມືບ່າວເມົາຄົນຫຼໍ່. ເປັນຈັ່ງໃດຄືຕັ້ງຊື່ເມົາ? ພໍ່ມັກເມົາບໍ່? ບໍ່ຈັກເລີຍ. ພໍ່ເປັນຄົນຕັ້ງໃສ່ໃຫ້? ແມ່. ສົງໄສວ່າພໍ່ມັກກິນເຫຼົ້າ ແລ້ວຈຶ່ງເອີ້ນນອນເມົາ ພໍ່ຂີ້ເມົາ. ກິນນຳຝີມືນ້ອງໆ. ລະວັງເດີ ເທາະຈົນນີ້. ສົດນ້ຳອີກແລ້ວບັດນີ້. ໂອ້ໂຫ ໂອ້ຍ ໄວລຸ້ນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ມາເດີພີ່ນ້ອງ ອ່ອນປານະ. ໃຫ້ບ່າວໂຕກ ໃຫ້ເຈົ້າຖິ່ນກ່ອນ ມາກິນເຂົ້ານຳກັນ. ເມື່ອຍແຮງເລີຍພີ່ນ້ອງເອີຍ. ບໍ່ໄດ້ເມື່ອຍຫຍັງໃດ ເມື່ອຍອາກາດນີ້ ອາກາດຮ້ອນ. ອາກາດຮ້ອນ ປົກກະຕິຊິບໍ່ໄປໄກ ແຕ່ວ່າມື້ນີ້ໄປໄກອີ່ຫຼີ. ແຊບຫອມ. ບ່າວໂຕກຄືແກ້ເສື້ອ. ຮ້ອນ ຮ້ອນ. ກິນຝີມືບ່າວເມົາ. ເອົາ ກິນຫຼາຍໆໂລດເດີ ກິນໃຫ້ເບິດ ຄ່ອຍກິນ. ກິນແລ້ວກໍພາຍເຮືອເມືອ. ອາໄສເຫັນເຂົາເຈົ້າມາແລ້ວຄອນເຂົາເຈົ້າ ຈະໄດ້ກໍບໍ່ລອດແທ້. ມື້ວານນີ້ເຂົາເຈົ້າມານະ ບໍ່ເຮັງຢູ່ໄດ້ນ້ຳມັນ ຄອນນຳເຂົາເຈົ້າ. ຈຸນີ້ຢູ່ຕ້ອງບໍ່ໄດ້ການເລີຍເນາະ ຫາຈຸນີ້ລະພາຍເຮືອຈັກໜ້ອຍນີ້. ມາບວງເລີຍ. ເຂົ້າກໍເຕັມ ເຕັມຫວດ. ຄລິບນີ້ເນັ້ນຫາ ບໍ່ເນັ້ນເຮັດກິນ ເພາະວ່າເມື່ອຍ ເມື່ອຍອີ່ຫຼີ. ມາຮອດພີ້ກະບໍ່ມີອາລົມຢາກເຮັດກິນແລ້ວ ເມື່ອຍແຮງ. ເກັບເຄື່ອງຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ໄປຮັບນາຍພານ ນາຍພານຮ່ອນ ເພິ່ນໄປເປາະນາງເອົາຮ່ອນ. ແລະກ່ອນອື່ນເຮົາກະກູ້ມອງກ່ອນ ກູ້ມອງແລ້ວກະໄປຮັບເພິ່ນ ໄປລຸ້ນນຳມອງ ແລ້ວກະໄປລຸ້ນນຳເພິ່ນວ່າຊິໝານຫຍັງແດ່ ຊິໄດ້ຫຍັງແດ່. ຫາວຽກຄົນລະໜ້າ ແຕ່ວ່າບໍ່ຮຽງກະຊວນເພິ່ນມາ ເພາະອີ່ຕົນເພິ່ນຫັ້ນນະ ຫາຮ່ອນລ້ຽງຄອບຄົວ ຈັກເຮືອເຂົາເຈົ້າກໍລັກຊ້ຳ ກໍເລີຍວ່າ ອາສາຊວນເພິ່ນມາຊະ ເພິ່ນບໍ່ມີເຮືອ ແຕ່ລະເທື່ອກໍຢືມຈັກເຮືອເຂົາເຈົ້າ. ປາດ ຮ້ອນອີ່ຫຼີ ມື້ນີ້ 38 ອົງສາ ນິ່ງປານຫຍັງ. ປາດ ກູ້ມອງ 12 ໂມງປາຍ. ຖືກແລ້ວສອງໂຕ ຖືກຕິດກັນເລີຍ ມອງໂປ. ປະໃຫ້ເຂົານ້ອງເຂົາໃສ່ ຈັກເຂົາໃສ່ແນວໃດ. ໜຶ່ງອາກາດ ເຂົາເຈົ້າເລີ່ມຈູດໄຮ່ແລ້ວເດ້ ຊ່ຳນີ້ເບິ່ງເລີ່ມມືດຄຶ້ມແລ້ວ ຈົນວ່າບໍ່ຢາກເຫັນເລີຍກັງຫັນລົມ. ລຽບຮ້ອຍ ຖືກແລ້ວປານາງ. ໂອ້ ຖືກມອງ 10 ເຊັນ. ເບິ່ງພາຍເຮືອ ດຽວຈັ່ງຖ່າຍໃຫ້ເບິ່ງໃກ້ໆ. ນີ້ ໂຕປະມານ 4 ໂລໄດ້. ປານາງນີ້ແຊບເດ້ ເປັນປາເນື້ອອ່ອນ ຄ້າຍໆກັບປາເສື່ອມ ຄ້າຍໆກັບປາພວກປາຍອນ ປາຍອນ ປາຂະແຍງ ເພາະວ່າກະດູກມັນ ກ້າງມັນນະ ມັນບໍ່ຄ່ອຍມີຫຼາຍ. ປາເປັນປາເນື້ອອ່ອນ ປາແຊບ. ດ່າງສຸດທ້າຍ ໃສ່ແຕ່ສອງດ່າງ ຄິດວ່າສີ່ດ່າງ ທີ່ຈິງນະເອົາມາແຕ່ສອງດ່າງ ເພາະວ່າຝັງໃສ່ກະສອບລະດ່າງນະ. ຕອນນີ້ກຳລັງລົງໄປຮັບນາຍພານ. ຕອນນີ້ມາຮອດແລ້ວພີ່ນ້ອງ. ອັນນີ້ຄືເປັນຫ້ວຍບັງບົດທີ່ເຮົາເຄີຍນອນ ຫ້ວຍປາຫຼວງ. ບໍ່ໄດ້ມານອນຕັ້ງແຕ່ໄດ້ປາເຄິ່ງ ໄປໜອງດາ ບ່າວເລາະ ບ່າວພາງ ບ່າວເດືອນ ໜອງດາ ຕອນນັ້ນ ຈັນມາ. ມາຮອດແລ້ວ ມາຮອດແລ້ວແຫຼະ ຈັກ ດອກງອນເຈີ. ມານເຮົາ ລະວ່ານ້ຳມັນຢູ່ເຂື່ອນ ຈັກຊິຮອດຫຼືບໍ່. ຕາມແບະຄືໄຕປະກີໜູຫວາ ຄືໄປເລີອັນ ຕອນນັ້ນລະຫວ່າງເຮັດມາໄຕປະກອບ ມາຮອດແລ້ວ ມາຮອດແລ້ວ ລະວ່າບໍ່ມານ ຫຼຸດ ຮອດແລ້ວກໍບໍ່ໄດ້ ຕົວບໍ່ມານຳເລີຍ. ຕອນນີ້ມຸ່ງໜ້າໄປເຂື່ອນເຊລະນອງ ໜ້າເຂື່ອນ ອີກປະມານໄລ່ໃສ່ຫຼັກໜຶ່ງໄປ ກໍຮອດເຂື່ອນແລ້ວ. ຕອນນີ້ນາຍພານເຮົາກໍລົງມາລຽບຮ້ອຍແລ້ວ ມີແຕ່ໄປພຸ້ນ ໄປຊື້ນ້ຳມັນຢູ່ພຸ້ນ ແລ້ວກໍຊື້ນ້ຳມັນ 3 ລິດ ແລ້ວກໍເດີນທາງກັບທາງນີ້ ທາງເມືອພຸ້ນ ເມືອກຽງລີນເລີຍ. ຮອດກຽງລີນໜ້າຈະຄ່ຳພຸ້ນແຫຼະ ປະມານບໍ່ຕ່ຳ 4 ໂມງ ຫຼື 5 ໂມງ ປະມານນີ້ແຫຼະ ເພາະວ່າຄ່ອນຂ້າງໄກພໍສົມຄວນນະ ໃຊ້ເວລາຂີ່ເຮືອປະມານ 2 ຊົ່ວໂມງ ຫຼື 3 ຊົ່ວໂມງ. ກັງຫັນລົມ ສຸດຄາວນີ້ແຫຼະ ສຸດຕົວນີ້ໄປພຸ້ນ ຍ້າຍໄປພຸ້ນ ແລ້ວກະຕັດໄປພຸ້ນເລີຍ ພຸ້ນແຫຼະ ຫາຊື້ຈັກ 3 ລິດ. ພີ່ນ້ອງເອີຍ ເມື່ອຍ ເມື່ອຍແດດ ບໍ່ໄດ້ເມື່ອຍຫຍັງ. ນ້ຳມັນຍັງບໍ່ຮູ້ວ່າຊິໄດ້ຫຼືບໍ່ ເພາະວ່າເທື່ອນີ້ບໍ່ມີເນັດເລີຍນະ ບໍ່ສາມາດສື່ສານໄດ້. ຄັນມີສັນຍານມີຫຍັງ ເຮົາກໍໂທປະສານໃຫ້ເຂົາຊື້ມາສົ່ງໃຫ້ຢູ່ພີ້. ອັນນີ້ຍ່າງໄປຊື້ນ້ຳມັນອີກ ໂອ້ຍ ພີ່ນ້ອງ ເງິນຍັງເຫຼືອຢູ່ 80 ພັນ ໄປຊື້ມາປະມານ 3 ລິດກໍພໍດີແລ້ວເດ້. ລາວໄປຫາກິນພຸ້ນແຫຼະ ພູຕົວນັ້ນ ພູສູງໆນັ້ນນະ ພູຕົວຄືກັບກຸບນີ້. ຊາວເມືອງພີນເຂົາເຈົ້າໃສ່ມອງ ອັນນີ້ຄືໃສ່ມອງໜ້າເຂື່ອນ ໜ້າເຂື່ອນ ໃກ້ຊິຮອດເຂື່ອນແລ້ວ. ແຖວນີ້ກະແຖວເຮົາເລີຍ ໄມ້ເຮືອແຖວນີ້ແຫຼະ ຄົນເມືອງພຸ້ນແຫຼະຕອນນັ້ນ ເລື່ອຍແຖວນີ້ແຫຼະ ແລ່ນເຮືອນະ. ຖ້ານ້ຳມັນຢູ່ເຂື່ອນນີ້ແຫຼະ ຖ້າເຂົາເຈົ້າມາສົ່ງ ມາຊື້ເພີ່ມ 3 ລິດ 3 ລິດກະຢູ່ພີ້ຈັກລິດເທົ່າໃດແຫຼະ ຢ້ານລິດ 50 ຢູ່. ໂອ້ຍ ເສຍດາຍອາຫານພີ່ນ້ອງ ເສຍດາຍກະຮອກໝໍ ເສຍດາຍກະຮອກ ເສຍດາຍນົກ ເນົ່າໝົດແລ້ວ ເພື່ອຮອດບ້ານ ໝົດມື້ມື້ນີ້. ຕອນນີ້ກະ 3 ໂມງແລ້ວ ຮອດບ້ານໜ້າຈະປະມານ 5-6 ໂມງພຸ້ນແຫຼະ. ໂອ້ຍ ນີ້ແຫຼະເພິ່ນວ່າເອັນດູເຂົາ ເອັນເຮົາຂາດ. ປົກກະຕິເຮົາມາແຕ່ລະເທື່ອ ເຮົາເອົານ້ຳມັນຊ່ຳນີ້ກະບໍ່ເຄີຍເບິດຈັກເທື່ອ ແຕ່ວ່າອັນນີ້ເພິ່ນມາໄກອີ່ຫຼີນະ ຈົນພີ້ ເພິ່ນມານອນນີ້ແຖວນີ້ ແຖວລຸ່ມແຖວພີ້. ເພິ່ນກໍບໍ່ບອກເຮົາໄດ້ ບໍ່ໄດ້ປະສານວ່າ ຂ້ອຍໄປໄກເດ້ ເຮົາຈະຊິຊື້ນ້ຳມັນເພື່ອ ນີ້ມັນເສຍເວລາເບິດມື້. ຖ້າເຂົາມາສົ່ງ ຈັກຊິມີຄົນມາສົ່ງໃຫ້ຫຼືບໍ່. ເອົ້າ ພີ່ນ້ອງເອີຍ ຢາກບໍ່ຢາກຈົ່ມ ແຕ່ກໍຊິເວົ້າໃຫ້ຟັງ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງເດີ. ໄປກ່ອນພີ່ນ້ອງ ບາຍ.